ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍຄືເກົ່າຄືເດີມຫັ້ນລະພີ່ນ້ອງ ມາເບິ່ງບ່າວດອນແປງລົດຄືເກົ່າເນາະພີ່ນ້ອງເນາະ ມາເປັນກຳລັງໃຈໃຫ້ເພິ່ນຄືເກົ່າ. ມື້ວານນີ້ບໍ່ໄດ້ມາເນາະພີ່ນ້ອງ ເພາະວ່າເພິ່ນເດີນທາງ ເພິ່ນຕ້ອງແບບວ່າເດີນທາງເອົາບາລັງເຊໄປປ່ຽນເນາະ ບໍ່ໄດ້ຢູ່ໂຮງງານ ບໍ່ໄດ້ຢູ່ເຮືອນຂອງອ້າຍເພິ່ນຫັ້ນນະພີ່ນ້ອງ ສາວຕຸກກໍເລີຍບໍ່ໄດ້ມາເນາະພີ່ນ້ອງ. ພໍມື້ນີ້ເພິ່ນມາແປງກະຕ້ອງມານຳເພິ່ນ ມາເປັນກຳລັງໃຈໃຫ້ເພິ່ນຄືເກົ່ານັ້ນລະເນາະພີ່ນ້ອງເນາະ. ແລ້ວມາມື້ນີ້ກະສາວຕຸກກະຈະພາພໍ່ແມ່ພີ່ນ້ອງໄປເບິ່ງການສ້ອມລົດຂອງເພິ່ນ ໄປເບິ່ງໄປລຸ້ນໄປນຳກັນພີ່ນ້ອງ ວ່າມື້ນີ້ນະເພິ່ນຈະເອົາບາລັງເຊທີ່ຫັກແລ້ວນະ ອອກມາໄດ້ຫຼືບໍ່ເນາະພີ່ນ້ອງ. ເພາະວ່າແບບວ່າເພິ່ນເອົາອອກນີ້ກະຫຼາຍວັນແລ້ວເດ້ພີ່ນ້ອງ ພະຍາຍາມເອົາອອກເນາະພີ່ນ້ອງ ແບບວ່າມັນເປັນເຫຼັກທີ່ມັນທັງແໜ້ນທັງໃຫຍ່ເນາະພີ່ນ້ອງ ແລ້ວກະການຕອກຂອງເພິ່ນກະແບບວ່າຕອກໄດ້ບໍ່ເຕັມທີ່ ເພາະວ່າມັນກະແບບວ່າມີເຫຼັກມີອີ່ຫຍັງຂັດຂວາງແດ່ນະພີ່ນ້ອງ ກະຕອກບໍ່ໄດ້ ໄດ້ບໍ່ເຕັມທີ່ປານໃດເນາະພີ່ນ້ອງ. ການເອົາອອກກະຄ່ອນຂ້າງຈະຍາກແດ່ເນາະພີ່ນ້ອງ ປະມານເພິ່ນເອົາອອກນີ້ຫຼາຍວັນແລ້ວເນາະພີ່ນ້ອງເນາະ. ຖ້າເບິ່ງມີພີ່ນ້ອງວ່າມື້ນີ້ນະ ວ່າຈະອອກໄດ້ຫຼືບໍ່ ຖ້າຫາກວ່າເອົາອອກບໍ່ໄດ້ກະຄືຕ້ອງໃຊ້ອົກຊີນະເຜົາລູກດຽວເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງກັນພີ່ນ້ອງວ່າມື້ນີ້ບ່າວດອນເພິ່ນຈະເອົາບາລັງເຊທີ່ຫັກແລ້ວນະ ອອກໄດ້ຫຼືບໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເປັນກຳລັງໃຈໃຫ້ບ່າວດອນໄປນຳກັນເນາະພີ່ນ້ອງເນາະ. ມາພີ່ນ້ອງ ວັນທີ 6 ວັນທີ 6 ຜ່ານໄປ ເປັນຈັ່ງໃດ? ຊ່າງໃຫຍ່ເບິດແຮງພີ່ນ້ອງເອີຍ ໄຂ່ແຕກ ໄຂ່ແຕກອອກເລີຍ ຍັງແປງບໍ່ແລ້ວ. ເມື່ອຍຢູ່ເນາະ. ມື້ນີ້ແລ້ວຫຼືບໍ່ແລ້ວ? ມື້ນີ້ເອົານີ້ອອກກໍຖືວ່າແລ້ວເນາະ ຕ້ອງໃຊ້ຕົວຊ່ວຍ. ນ້ຳມັນຫຼໍ່ລື່ນບໍ່? ນ້ຳມັນເບກ. ນ້ຳມັນເບກ ມັນຈັ່ງອອກງ່າຍນະ. ອັນນີ້ຕຸກລະ 80 ພັນ. ຂອງຫຍັງ? ຂອງລາວຫຼືຂອງຫຍັງ? ຂອງໄທ. ຂອງໄທ. ນັ້ນພີ່ນ້ອງ ອີ່ຫຍັງກໍຄືຂອງໄທ ຢູ່ທີ່ປະເທດລາວນະ ອີ່ຫຍັງກໍແລ້ວແຕ່ພີ່ນ້ອງ ຄືສ່ວນມາກນະຈະນຳເຂົ້າມາຈາກໄທເນາະພີ່ນ້ອງ. ຄືຄົນລາວນະ ເຂົາເຈົ້ານິຍົມໃຊ້ຂອງໄທແທບຈະທຸກຢ່າງພີ່ນ້ອງ ຂອງຫວຽດຂອງຈີນນີ້ ບໍ່ເອົາເລີຍ. ແບບວ່າມີ ແຕ່ວ່າບໍ່ຄ່ອຍຫຼາຍປານໃດ. ເອົາມາໃຊ້ກໍບໍ່ໄດ້ ໄລ່ລົມເບກກໍຍາກ. ແມ່ນ ຄືແບບວ່າອີ່ຫຍັງກໍຄືຕ້ອງຂອງໄທໄວ້ກ່ອນນະພີ່ນ້ອງ. ໄປ ຂອງໄທນະ ແບບວ່າເຖິງລາຄາທີ່ຈະແພງ ແຕ່ວ່າຄົນລາວນີ້ມັກສູ້ລາຄາຂອງລາຄາໄທເດ້ພີ່ນ້ອງ. ລາຄາເຖິງຈະແພງ ແຕ່ວ່າມັນຄຸ້ມ ຄຸນນະພາບມັນດີຫັ້ນນະພີ່ນ້ອງ. ອ້າວ ວິທີເພິ່ນເອົາອອກ ຕອກອີ່ຫຍັງມັນອອກ ເບິ່ງ ເບິ່ງ ເບິ່ງ. ໂອ້ ມັນ ເບິ່ງ ສູ້ຊີວິດແຮງພີ່ນ້ອງເອີຍ. ໃສ່ ຕອກຫຍັງອອກ? ຕອກແກນນີ້ອອກ. ເຫລອ? ອອກພາຍນອກເລີຍນີ້ເດ້ຕົວນີ້. ແບບວ່າມັນອອກຊ້າກໍຍ້ອນແບບວ່າເຮົາໃສ່ແຮງບໍ່ໄດ້ເຕັມທີ່ເນາະ. ແມ່ນ. ເພາະວ່າມັນມີໝ່ອງໄອ້ນີ້ນະ ມັນແຄບຫັ້ນນະ. ມັນແໜ້ນ. ນະພີ່ນ້ອງ. ແມ່ນ ມັນຊິອອກງ່າຍໆ. ເອົາອອກໄປ ຕອກ. ດີຕົວໜຶ່ງ ຕຳຕົວໜຶ່ງ. ແບບວ່າມັນໃສ່ແຮງໄດ້ບໍ່ເຕັມທີ່ ນີ້ຫາກອອກມາໜ້ອຍໜຶ່ງ. ໃສ່ເຕັມທີ່ແລ້ວລະ. ແຕ່ມັນບໍ່ອອກບໍ່? ໝົດແຄ່ນີ້ບໍ່? ແຮງໝົດແຄ່ນີ້ບໍ່? ແລ້ວກ່ອນຕີນີ້ກໍວ່າຢາກຕາຍ. ໜັກກ່ອນຕີພໍແລ້ວຫວາ? ບາລັງເຊມັນພີ່ນ້ອງເອີຍ ບາລັງເຊມັນຫັກ. ມື້ວານນີ້ເຈົ້າໄປສະຫວັນອີກຮອບເຫລອ? ແມ່ນ. ມື້ວານນີ້ເພິ່ນວ່າຊິມາໄປສົ່ງປູນນຳເຂົາ ແລ້ວເພິ່ນຊິໄປແວະປ່ຽນບາລັງເຊພີ່ນ້ອງ. ສຸດທ້າຍມາເພິ່ນມາບໍ່ທັນ ເຂົາກໍໄປແຕ່ຕີ 3 ບໍ? ແຕ່ຕີ 3. ໂອ້ຍ ເຂົາບໍ່ຫຼັບບໍ່ນອນເລີຍບໍ? ເຂົາກໍໄປໄວແທ້. ຈັກເດ້. ເພິ່ນນະຕື່ນຕີ 5 ບັດນີ້ສາວຕຸກປຸກເພິ່ນສອງສາມເທື່ອກໍຍັງບໍ່ຍອມຕື່ນນີ້ນ້ອງ. ເພິ່ນເປັນໄຂ້ເດ້ ເພິ່ນລຸກຍາກ ເພິ່ນປວດເນື້ອປວດຕົວ. ມາຮອດ ແກ່ຍາວໄປຈົນຮອດເວລາປະມານ 6 ໂມງບໍ ເພິ່ນເຖິງໄດ້ຕື່ນ 5 ໂມງເຄິ່ງເຖິງໄດ້ຕື່ນ. ຕື່ນບັດທີນີ້ພໍມາຮອດໂຮງງານເຂົາໄປແລ້ວ. ຮອດເຊໂນແລ້ວ. ເພິ່ນມາຮອດໂຮງງານເຂົາຮອດເຊໂນແລ້ວ ເຂົາໄປຕັ້ງແຕ່ຕີ 3 ພຸ້ນພີ່ນ້ອງ. ບັດນີ້ກໍເລີຍແບບວ່າໃຫ້ເຂົາເຈົ້າສົ່ງມາໃຫ້ນຳລົດໂດຍສານບໍ? ບໍ່ ຝາກມານຳລົດນັ້ນ ຕົວໄປສົ່ງປູນ. ອໍ ໃຫ້ເຂົາເຈົ້າຝາກມາໃຫ້. ເອີ ເຂົາຖືມາໃຫ້. ສຸດທ້າຍມາກໍບໍ່ຖືກ. ມາແລ້ວກໍໃຫຍ່ກວ່າ ໃຫຍ່ກວ່າ ຂີ່ມໍໄຊໄປປ່ຽນເອງອີກ ຢູ່ສະຫວັນ ມໍໄຊໄປປ່ຽນເອງກໍໄດ້ ປ່ຽນສະຫວັນ ປ່ຽນສະຫວັນເດ້ ມັນກໍອອກແດ່ລະເດ້ພີ່ນ້ອງ. ໂອ້ ຕົກຂະໜາດເຫຼັກນະນີ້ຍັງຫັກ ເຫຼັກບໍ? ເອີ ມັນຄືຫັກ? ໂອ້ຍ ມັນຫຼາຍປີແລ້ວ ມັນຫຼາຍປີ ມັນໜັກນຳບໍ? ເດ້ພີ່ນ້ອງ ອັນນີ້ຄືເພິ່ນປ່ຽນມາເມື່ອວານນີ້ ຂີ່ມໍໄຊໄປປ່ຽນເລີຍ ຂີ່ມໍໄຊໄປສະຫວັນເມື່ອວານນີ້. ຈັກກິໂລນະ? ຮະ? ຈັກກິໂລຈະໄປວານນີ້? ສະຫວັນນະ ແຕ່ນີ້ໄປຮອດສະຫວັນ ກິໂລ 35 80 ປາຍ 80 ປາຍກິໂລ. ເອີ ວ້າ 80 ປາຍກິໂລ. ໃສລູກຈະໄປໃສລະ? ເອົ້າ ລູກສາວຫາຍ. ນີ້ພີ່ນ້ອງ ອ້າຍເພິ່ນມາຄອຍບອກເນາະ ຊ່າງໃຫຍ່ຂອງເຮົາ ບໍ່ດອນເຂົ້າກ່ຽວເຂົ້າ ອອກຫຼາຍເຕີບ. ບໍ່ກ່ຽວ ບໍ່ກ່ຽວ ມັດໂລດ. ເອີ ອີກບາດໜຶ່ງ ຂຶ້ນອີກເອງບາດໜຶ່ງ. ເອີ ອອກຫຼືຍັງຊ່າງ? ອອກແລ້ວ. ອ້າວ ອອກແລ້ວພີ່ນ້ອງ. ເປັນຊ່ວງໄຂ້ເນາະ ເປັນຊ່ວງໄຂ້. ຄະແນນບໍ່ໄດ້ອອກນີ້ຄືເຜົາບໍ? ເອີ ອອກແລ້ວບໍ? ຄະແນນບໍ່ໄດ້ອອກນີ້ຄືເຜົາບໍ? ເຜົາຈູດອອກ. ອໍ ດີນະທີ່ອອກ. ເບິ່ງພີ່ນ້ອງ ມັນຫັກໄດ້ຈັ່ງໃດ ເຫຼັກເດ້ນີ້ນະ. ຮະ ບໍ ມັນຫັກໝ່ອງໄອ້ຂໍ້ຕໍ່ມັນບໍ? ຫັກໝ່ອງນີ້ເດ້. ເງີຍຂຶ້ນດູ ອັນຕັ້ງຂຶ້ນດູ. ເບິ່ງພີ່ນ້ອງ ເພາະວ່າມັນກິ້ວແຕ່ພີ້ແລ້ວ ແລ້ວກໍກິ້ວຢູ່ນີ້ ມັນກິ້ວແຕ່ດົນລະເດ້ ມັນກັດມາເລື້ອຍໆ. ບັດທີນີ້ມື້ນະມາໃສ່ປູນ ມັນກໍເລີຍຫັກອອກ. ໃສ່ປູນແຕ່ລະເທື່ອ ເວລາເຮົາອອກໄປສາງມັນກໍໜັກເນາະພີ່ນ້ອງ. ເນາະ ລົດມັນແກ່ ມັນໜັກ ມັນແກ່ໜັກຕະຫຼອດເດ້. ໝາຍວ່າ ມັນກະແບບວ່າເສື່ອມສະພາບໄປຕາມການເວລາພີ່ນ້ອງເອີຍ. ເຖິງຈະເປັນເຫຼັກ ຂະໜາດເຫຼັກຍັງຫັກເນາະພີ່ນ້ອງ ກະຍັງແນວອື່ນ ໃສ່ແນວໃໝ່. ນີ້ ຕົວໃໝ່ຂອງລາວ. ວ້າວ ໝ່ອງນີ້ລະເນາະທີ່ຫັກຕົວເກົ່າ. ແມ່ນ ຫັກຫວ່າງນີ້ເລີຍ. ໂອ້ ເອົາໄປຂາຍໄດ້ບໍ່? ກໍໄດ້ຫັ້ນແຫຼະເນາະ. ເອົາໄປຂາຍເປັນຫຍັງ? ຮະ ກໍໄດ້. ບໍ່ ຕົວທີ່ອັນມັນຫັກນະ ໄປຂາຍໃຫ້ ກໍໄດ້ ໃຫ້ຂາຍໃຫ້ຫວຽດ. ຫວຽດມັນມານຳຊື້. ຮຽບຮ້ອຍລະພີ່ນ້ອງ ໃນທີ່ສຸດກໍອອກແລ້ວ. ອ່ະ ໄຊໂຍ ໄຊໂຍດູ ໄຊໂຍ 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 ຄືບໍ່ມີເຫື່ອມີແຮງ ກ້າມຈົນໃຫຍ່. ຫົກມື້ນະພີ່ນ້ອງ ລົດເພຕັ້ງແຕ່ວັນຈັນເນາະ. ວັນຈັນ ວັນທີ 6 ເຖິງຈະອອກໄດ້ ປະລັງເຊ. ງານໃຫຍ່ ງານຫຍາບ. ບັດນີ້ກໍແຄ່ເອົາປະກອບຢ່າງດຽວບໍ? ແມ່ນ ອະນາໄມເອົາກ່ອນ. ເຫັນບໍ່ ຈໍລະບີມັນຕາຍ ເວລາຈໍລະບີມັນຕາຍ ມັນບໍ່ເຂົ້າມາລ້ຽງ. ບັດນີ້ ອັນອະນາໄມຈໍລະບີອອກບໍ່ບັດນີ້? ອອກແລ້ວ ເຮົາກໍອັດເຂົ້າໃໝ່. ໝ່ອງອັດ ເສັດຮຽບຮ້ອຍແລ້ວພີ່ນ້ອງເອີຍ ກວ່າຈະເສັດໄດ້ ຈາກທີ່ອັນບໍ່ໄຂ້ຈົນໄຂ້ບໍ? ຈາກທີ່ໄຂ້ກໍຈົນຫາຍໄຂ້ບໍ? ເຊົາໄຂ້ເລີຍ. ຈາກທີ່ອັນເລີ່ມມາແລກໆບໍ່ໄຂ້ຈົນໄຂ້ ພໍເລີ່ມໄຂ້ແລ້ວກໍຈົນສ່ວງ. ໜັກເຕີບ ຈັກໂລ ຈັກກິໂລນີ້ນະ? ໂອ້ ໄປຂາຍນີ້ໄດ້ຈັກພັນນະ? ໂລລະ 8000 ກິໂລລະ 4000. ເອົາໄປໄວ້ຢູ່ເຮືອນ ມາຍາມຫວຽດມາຊື້ໃຫ້ເຂົາອັນນະ ຊື້ຂາຍໃຫ້ເຂົາ 10 ປາຍພັນ 10 ປາຍໂລ ບໍ? ກໍໄດ້ 10 ປາຍພັນ. ມັນໜັກເຕີບເດ້ພີ່ນ້ອງເອີຍ. ໜັກແລ້ວເນາະ. ອັນນັ້ນມັນໄດ້ສະ ຫົວມັນໄດ້ສະ? ກໍໄດ້ຫົວມັນ ຈອດໃນຊ່າງກໍໄດ້ຫົວ. ເອົາຈອດເຮັດຫຍັງ? ເອົາຈອດຫັນນັອດອອກ. ຈອດຫັນນັອດ ນັອດອອກບໍ່ໄດ້ ເດ້ ຈອດຫັນເອົານັອດ. ໂອເຄພີ່ນ້ອງ ເສັດຮຽບຮ້ອຍແລ້ວ. ໂອ້ຍ ແນ່ພີ່ນ້ອງ ເສັດຮຽບຮ້ອຍແລ້ວຈ້າ ກັນມ້າງເດີພີ່ນ້ອງ. ບັດທີນີ້ກໍມາຖ້າເບິ່ງກັນຕອນທີ່ປະກອບເນາະພີ່ນ້ອງເນາະ ເລີ່ມປະກອບເນາະພີ່ນ້ອງ. ຕອນປະກອບຈະໜ້າຈະເປັນຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ເບິ່ງທຳມະຊາດພີ່ນ້ອງ ມີແຕ່ຕົ້ນໄມ້. ມາເຮືອນຂອງລຸງນະເຢັນໆ ພີ່ນ້ອງເອີຍ. ອາກາດດີໆ. ບາຍບາຍ.